ໜ່ວຍພັກພະແນກແຜນການ ແລະ ການລົງທຶນແຂວງຜົ້ງສາລີ ຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ ໃນຕອນເຊົ້າຂອງວັນທີ 21 ພຶດສະພາ 2025 ນີ້ ນະທີ່ຫ້ອງປະຊຸມຊັ້ນ 3 ຂອງອົງການປົກຄອງແຂວງຜົ້ງສາລີ, ໜ່ວຍພັກພະແນກແຜນການ ແລະ ການລົງທຶນແຂວງ ໄດ້ຈັດພິທີຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ. ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ທອງສຸກ ເປົາສຸລີ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ເຂົ້າຮ່ວມມີຄະນະພັກ ຕະຫຼອດຮອດສະມາຊິກພັກສຳຮອງ ແລະ ສົມບູນ ພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ, ຈາກນັ້ນມະຫາຊົນກ້າວໜ້າຂຶ້ນເປັນສະມາຊິກພັກສຳຮອງ, ຂຶ້ນຜ່ານໃບຄຳຮ້ອງເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ. ພ້ອມກັນນີ້ ຄະນະພັກໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບເອົາມະຫາຊົນເປັນສະມາຊິກພັກປະຊາຊົນປະຕິວັດລາວ ເລກທີ 495 ຂພລ ລົງວັນທີ 13 ພຶດສະພາ 2025. ໃນນີ້ ຄະນະປະຈຳພັກແຂວງເຫັນດີຕົກລົງຮັບເອົາສະຫາຍ ເພັດພິມ ພາມະວົງ ເຂົ້າເປັນສະມາຊິກພັກສຳຮອງ, ພ້ອມທັງມອບໃບມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການກ່າວມອບຂອງສະຫາຍ ທອງສຸກ ເປົາສຸລີ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກແຜນການ ແລະ ການລົງທຶນແຂວງ. ໃນພິທີຍັງໄດ້ຜ່ານບົດສະຫຼຸບປະຈຳເດືອນພຶດສະພາ ແລະ ທິດທາງແຜນການປະຈຳເດືອນໃນຕໍ່ໜ້າ. ໃນນີ້ໄດ້ຍົກໃຫ້ເຫັນຜົນງານຈຸດດີຈຸດອ່ອນໃນການຈັດຕັ້ງປະຕິບັດວຽກງານຂອງໜ່ວຍພັກຕື່ມອີກ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ທອງສຸກ ເປົາສຸລີ, ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກແຜນການ ແລະ ການລົງທຶນແຂວງຜົ້ງສາລີ ໄດ້ມີຄຳເຫັນ ແລະ ໂອ້ລົມຕໍ່ພິທີ. ເຊິ່ງກ່ອນອື່ນ ສະຫາຍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ມະຫາຊົນກ້າວໜ້າທີ່ເຂົ້າເປັນສະມາຊິກພັກສຳຮອງ ທີ່ໄດ້ຝຶກຝົນຫຼໍ່ຫຼອມຕົນເອງ ຈົນສາມາດເຂົ້າເປັນສະມາຊິກພັກສຳຮອງ ແລະ ຍົກໃຫ້ເຫັນຄວາມໝາຍຄວາມສຳຄັນກ່ຽວກັບບັນດາເນື້ອໃນພື້ນຖານຕໍ່ກັບກົດລະບຽບຂອງພັກປະຊາຊົນປະຕິວັດລາວ ແລະ ຍັງໄດ້ເນັ້ນໜັກໃຫ້ສະມາຊິກພັກໃໝ່ ຈົ່ງສືບຕໍ່ຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນສະມາຊິກພັກສົມບູນໃນຕໍ່ໜ້າ.